ລູກຄ້າມາເບິ່ງລົດຫຼາຍຈົນໝໍ້ໄຟໝົດເນາະ. ໂອ້ ລົດຄັນນີ້ເທ່ເວີຍ. ປົກກະຕິມັນມີສອງຄັນຈອດເບື້ອງນັ້ນ ແຕ່ຕອນນີ້ເຂົາເອົາອອກແລ້ວ ມີແບຣນໃໝ່ເຂົ້າມາເລື້ອຍໆ. ອັນນີ້ມີຫຍັງນີ້? ເທ່ເວີຍ ແທ້ງ 300 ໂອ້ໂຫ ຕົວນີ້ແທ້ງ 300 ວ້າວ ທຸກຄົນ ເທ່ຈັດວ່ະ. ໂອ້ ມີທໍ່ຢູ່ນີ້ອີກ. ໂອ້ ຢ່າງເທ່ເລີຍທຸກຄົນ. ສະບາຍດີທຸກຄົນ ສະບາຍດີ. ຍິນດີຕ້ອນຮັບເຂົ້າສູ່ຊ່ອງສຸກບ່າວລາວໃຕ້ເດີທຸກຄົນເດີ. ມື້ນີ້ພາກັນມາບູດທຸກຄົນ ເພາະວ່າຫຼັງຈາກທີ່ເຮົາມາຈັດບູດຕອນນັ້ນ ຕອນນີ້ໄດ້ 4-5 ມື້ແລ້ວ. ມາ ຜູ້ລະອັນ ຜູ້ລະອັນ ຕົກໃສ່ລົດເຂົານີ້ເນາະ. ໄປ. ເອົານ້ຳມາສົ່ງເຊວພ້ອມ. ດຽວຊິພາໄປເບິ່ງບັນຍາກາດຢູ່ເທິງເດີທຸກຄົນ. ມື້ນີ້ບໍ່ແມ່ນມື້ວັນພັກເສົາອາທິດເດີ ເປັນມື້ເຮັດວຽກປົກກະຕິ ຄົນອາດຊິບໍ່ຫຼາຍແດ່. ໂອເຄ ດຽວເຈີກັນຢູ່ເທິງທຸກຄົນ. ມາທາງນີ້ທຸກຄົນ. ດຽວເຮົາຊິພາຍ່າງເບິ່ງລົດທີ່ເຂົາເອົາມາໂຊ. ອັນນີ້ແມ່ນບູດຂອງເຮົາ ອັນນັ້ນເວທີ. ໄປລະ ໝົດແລ້ວ ເອົາທຸງນ້ຳເລີຍ ເອົາອັນນັ້ນແມ່ສອງຖົງ ມາໃຫ້ພວກຂ້ອຍແພັກໜຶ່ງ. ເອົາອັນນັ້ນມາ ຖົງເອົາບໍ່? ໄດ້ ຖົງ ເອົາປາໄປອີກ. ເຖິງແລ້ວທຸກຄົນ. ສຳລັບລົດທີ່ເອົາມາໂຊໃນງານນີ້ທຸກຄົນ ກະມີຫຼາຍຍີ່ຫໍ້ຫຼາຍແບຣນຢູ່ ມີທັງໄຟຟ້າ ແລ້ວກະນ້ຳມັນ. ມີໂຊນນັ່ງຊິວ ຊື້ນອກຊື້ນ້ຳຈັ່ງຊີ້ ມີໝ່ອງແຄມປິງ ນັ່ງຈິບກາເຟເບົາໆຈັ່ງຊີ້. ລູກຄ້າມາເບິ່ງລົດຫຼາຍຈົນໝໍ້ໄຟໝົດເນາະ. ອັນນີ້ແມ່ນລູກຄ້າມາເບິ່ງລົດຫຼາຍ ໝໍ້ໄຟຈົນໝົດ. ເບີກໃຫ້ແດ່ ຕອນວ່າເບີກໃຫ້ແດ່ ບໍ່ໄຫວແລ້ວ ຕະຫຼອດເລີຍ ຂາປະຈຳ. ໝໍ້ໄຟໝົດທຸກຄົນ ລົດຄັນນີ້ ສະຕາດໃຫ້ລູກຄ້າເບິ່ງຫຼາຍ. ຕົວນີ້ມັນກົດໄດ້ແລ້ວ ຫຼືວ່າມັນຍັງເປັນຕົວທີ່ວ່າມັນກົດບໍ່ໄດ້? ຈັກ ເຮົາບໍ່ຮູ້ ໄອ້ສອນເຂົາວ່າມີແຕ່ຕັ້ງເຊັດຢູ່ໃນ ມີແຕ່ສຽບ. ເຂົ້າແລ້ວໄອ້ຈັດ ຮະ? ເຂົ້າແລ້ວ ຮະ? ກິນແຕ່ເຊົ້າແລ້ວ ມັນກຳລັງນະຢູ່ ກຳລັງດີແທ້. ອັນນີ້ແມ່ນເອັມຄູເດີທຸກຄົນ ລົດເອັມຄູ. ດຽວພາທຸກຄົນຍ່າງເລາະເບິ່ງລົດ ພາຍ່າງລອງເລາະເບິ່ງລົດພາຍໃນງານທຸກຄົນ ວ່າມີລຸ້ນໃດ ມີແບຣນໃດແດ່. ບາງແບຣນເຮົາກະຊິບໍ່ຮູ້ເດີ. ໂອ້ ລົດຄັນນີ້ເທ່ເວີຍ. ປົກກະຕິມັນມີສອງຄັນຈອດເບື້ອງນັ້ນ ແຕ່ຕອນນີ້ເຂົາເອົາອອກແລ້ວ ລຸ້ນໃໝ່ໆ ເຂົ້າມາຕະຫຼອດ ບາງລຸ້ນກະບໍ່ຮູ້ ບໍ່ຈື່ ບໍ່ຮູ້ຈັກຊ້ຳ ມັນເຂົ້າໃໝ່ຕະຫຼອດທຸກຄົນ. ອັນລົດລາວ ລົດໃນລາວນີ້ນະ ມີແບຣນໃໝ່ເຂົ້າມາເລື້ອຍໆ. ພາຍ່າງເລາະເບິ່ງລົດກ່ອນທຸກຄົນ. ອັນນີ້ມີຫຍັງນີ້? ເທ່ເວີຍ ແທ້ງ 300 ໂອ້ໂຫ ໂຕນີ້ແທ້ງ 300. ໂຕນີ້ແມ່ນຖ້າເປີດໂຕ ອັນລົດທີ່ເຂົາເອົາຜ້າປົກຈັ່ງຊີ້ນີ້ແມ່ນຖ້າເປີດໂຕແລ້ວທຸກຄົນເອີຍ ເຂົາຍັງບໍ່ທັນເປີດໂຕເທື່ອ ລົດນີ້ນະ. ມື້ກ່ອນຫັ້ນກະເຫັນເປີດໂຕໄປແລ້ວ. ອັນນີ້ຊິກເກີບໍ່ແມ່ນ ແມ່ນຫຍັງ? ລຸ້ນໃໝ່ມາຕະຫຼອດ ອັນຢູ່ລາວນຳບໍ່ທັນເລີຍ ແບຣນໃໝ່ເຂົ້າມາເລື້ອຍໆ. ອັນນີ້ອີ່ຫຍັງ? IM6RMA ມື້ວານນີ້ກໍ ມື້ກ່ອນທຸກຄົນ ບາງມື້ວັນເສົາ ບູດນີ້ເປີດໂຕລົດຄັນນີ້ ສີດຳນີ້ແຫຼະ ຫາກໍເປີດໂຕໄປມື້ວັນເສົາ. ໂອ້ ທຸກຄົນ ພາເບິ່ງລົດແຂ່ງ ເອັກເຜິງ ບູດເອັກເຜິງ. ວ້າວ ທຸກຄົນ ເທ່ຈັດວ່ະ. ໂອ້ ມີທໍ່ຢູ່ນີ້ອີກ. ໂອ້ ຢ່າງເທ່ເລີຍທຸກຄົນ. ພາເບິ່ງອ້ອມຄັນ ພາເບິ່ງອ້ອມຄັນ. ເພງກໍເປີດເລີຍຢູ່. ໂອ້ ຫວັງວ່າຊິບໍ່ຕິດລິຂະສິດເດີ ເພງພາສານີ້. ຢ່າງເທ່ເລີຍ. ວ້າວ ພາເບິ່ງອ້ອມໂຕລົດ ບໍ່ຮູ້ວ່າໄຂໄດ້ບໍ່. ລົດແຂ່ງເນາະ ສົມວ່າລົດແຂ່ງອີ່ຫຼີ ແຕ່ງໄປແຕ່ງເລີຍ. ເປັນຊົງແຫຼະ ລົດແຂ່ງອັນນີ້. ອະໄລຈັ່ງວ່າແຂ່ງ. ຄວາມຕ່ຳຂອງມັນ ຕ່ຳກວ່າ ບໍ່ແມ່ນ ແລມໂບກິນີຕ່ຳກວ່າເດ້ເນາະ. ຕ່ຳກວ່ານີ້ບໍ່ໄດ້ແລ້ວ ເພາະວ່າລໍ້ຢາງ. ອັນນັ້ນຈັ່ງວ່າ ລຸ້ນອີ່ຫຍັງ? ໂຕໂຍ ໂຕໂຍອີ່ຫຍັງ? ອັນນີ້ແມ່ນ BMW ຮະ? ອັນໃດເກາະ? ຮອນດ້າ ຮອນດ້າ. ໄປຍ່າງພຸ້ນໄປ ຍ່າງອອກໄປ. ອັນນີ້ບູດມາສດ້າ ອັນນີ້ແມ່ນນິສັນທຸກຄົນ ບູດນິສັນຕົວນີ້ນະ. ນຳບໍ່ທັນເນາະ ລົດລຸ້ນລົດນີ້ເນາະ ມັນຫຼາຍລຸ້ນຫຼາຍ. ວ້າວ ຜູ້ສາວສອງຄົນຄືງາມແທ້ວະ. ໂອ້ ໂຕນີ້ກີກູ ຖ້າເປີດໂຕໄດ້ນີ້ເນາະ. ອັນພວກເອົາຜ້າປົກຈັ່ງຊີ້ນີ້ແມ່ນຖ້າເປີດໂຕໄດ້ເນາະ. ຖ້າເປີດໂຕຈັກວັນທີເທົ່າໃດ? ຍັງອີກ ຍັງອີກ ສ່ຳມື້ວັນທິດນີ້ຕົວະ ທີ່ຊິມານີ້ຕົວະ. ບໍ່ ອັນວ່າງານຫັ້ນ ສ່ຳວັນທິດນີ້ຕົວະເນາະ ທີ່ຊິມານີ້ ທິດທີ 7 ນີ້ຕົວະ ທີ 7 ທີ 8 ທຸກຄົນ ງານແມ່ນສ່ຳ ຫຼືວ່າໝົດເຂດທີ 7 ທີ 8 ສ່ຳວັນທິດນັ້ນແຫຼະ ເອົາງ່າຍໆ. ຊິພາເບິ່ງລົດຈັກທຸກຄົນ ຊອນເທດ 350 ຫຼືວ່າອີກຫຼາຍໆລຸ້ນ. ຈັດຈັກຄັນຕົວະນ້ອຍ? ເທົ່າໃດ? 368G ໂອ້ 32 ລ້ານ ລາຄາສາມ ໂອ້ ພິເສດຫຼຸດເດືອນ ນ້ອຍ ອ້າຍຕື່ມເງິນໃສ່ເທົ່າໃດວະ ກໍໄດ້ແລ້ວ. ເອີ ແມ່ນ ຕື່ມເງິນໃສ່ອີກ 10-20 ລ້ານກໍໄດ້ແລ້ວ ຊອນເທດນະ. ອັນນີ້ລາຄາຊອນເທດໃນລາວທຸກຄົນ ຫຼຸດລ້ານ 3 ແສນ ກໍເຫຼືອຢູ່ອັນ 131 ລ້ານ 3 ແສນ. ແມ່ນ ຕື່ມເງິນໃສ່ອີກເທົ່າໃດໜຶ່ງ ໂອ້ຍ ເຫຼັກມາແລງຈັບເລີຍ. ໂອ້ ອັນນີ້ຊອນເທດທຸກຄົນ ໂອ້ ສຸດຍອດອີ່ຫຼີ. ລົດຈັກກໍເຂົ້າເດີ ແຕ່ວ່າລົດຈັກເຂົ້າບູດດຽວໃນງານອໍໂຕໂຊນີ້ ໂອໂຕໂຊນີ້ທຸກຄົນ ແຕ່ວ່າເປັນລຸ້ນຊອນເທດ. ດຽວຊິໄປຖາມອ້າຍມັນກ່ອນວ່າ ອຸປະກອນແຕ່ງລົດຢູ່ຮ້ານເພິ່ນມີບໍ່ ເພາະວ່າພວກແຄດບາ ຂ້ອຍຢາກໄດ້ແຄດບາ ແລະກັບປີບ ຕົວເປີດໂຕຢູ່ໄທນະ 703 ປີບແບບນັ້ນທຸກຄົນ ຂ້ອຍຢາກໄດ້. ວ້າວ ນີ້ຂ້ອຍຢາກໄດ້ແບບນີ້ທຸກຄົນ ຂ້ອຍຊິເອົາມາໃສ່ ADV ຂ້ອຍ. ຢາກໄດ້ເດ້. ສວຍ ສວຍ ສວຍ. ຂ້ອຍຊິໃສ່ຫັ້ນທຸກຄົນ ໃສ່ອັນນີ້ແຄດບາ ແລ້ວກໍໄຟທີ່ຊິໃສ່ ADV ຂ້ອຍຫັ້ນ ແລ້ວກໍປີບ ຂ້ອຍຊິໃສ່ສອງອັນນີ້ແຫຼະ ສາມຢ່າງນີ້ແຫຼະ ມີແຄດບາກັນເວລາລົດລົ້ມ ແລ້ວບໍ່ໃຫ້ ຄ້າຍໆບໍ່ໃຫ້ອັນນີ້ມັນເທືອນະ ບໍ່ໃຫ້ເສື້ອມັນເຫຼີດອີ່ຫຍັງເທືອຈັ່ງຊີ້ນະ ເທືອກັບເສັ້ນທາງຈັ່ງຊີ້ນະ. ແລ້ວກໍປີບ ປີບນີ້ກໍຢາກໄດ້. ມັກ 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 ສຸດຍອດ ສຸດຍອດ. ສວຍໆ. ພາມາເບິ່ງບູດນີ້ຕໍ່ທຸກຄົນ. ໂອ້ ມາສດ້າຕົວນີ້ ເທ່ຈັດວ່າທຸກຄົນ. ອັນນີ້ມາສດ້າໄຟຟ້າເດີທຸກຄົນ. ວ້າວ ສວຍ ສວຍ ສວຍ. ອັນນີ້ວູລິງ ລຸ້ນນີ້ທຸກຄົນ ບໍລິສັດເຄີຍເອົາເຂົ້າມາຂາຍຢູ່ ແຕ່ເປັນອີກລຸ້ນ ລຸ້ນດຽວກັນຫັ້ນແຫຼະ ແຕ່ດຽວນີ້ມັນເບິດແລ້ວ ຢູ່ບໍລິສັດຫັ້ນ ບໍ່ໄດ້ຂາຍແລ້ວ. ເອົາວ່ານ້ອຍ ຈັດລະແມ່. ພາມາເບິ່ງຢູ່ບູດນີ້ທຸກຄົນ ສວຍໆໆ ແທ້ງ 300 ຕົວນີ້. ບາງລຸ້ນກໍບໍ່ຮູ້ຊື່. ຄັນສາຍຫຼິ້ນລົດນີ້ນະ ຈະຮູ້ດີທຸກຄົນ. ອັນນີ້ບໍ່ແມ່ນສາຍຫຼິ້ນລົດ. ວ້າວ ວ້າວ ທຸກຄົນ ສວຍໆ. ໂອ້ ລຸ້ນນີ້ນະ ເທ່ດີ 300 GWM ແທ່ງ 300 ວ້າວ. ທຸກຍີ່ຫໍ້ນະ ແນ່ນອນທ່ານສາມາດຊົມ ແລະ ສາມາດຕົ້ນຕົນເອງໄດ້ແຕ່ຫຼາຍລຸ້ນ ບໍ່ວ່າຈະເປັນລົດທຳມະດາ, ລົດຫຼູ ຈົນໄປຮອດເນາະ ລົດຈັກ, ລົດໄຟຟ້າ EV ທີ່ເຮັດໃຫ້ທ່ານໄດ້ເຫັນຄວາມຫຼາກຫຼາຍ ແລະ ກໍຈະໄດ້ຮ່ວມຕິດຕາມສຳຜັດເທັກໂນໂລຈີໃໝ່ເນາະ ໃນການອັບເດດມາໃຫ້ຈາກບັນດາຜູ້ປະກອບການຄ້າຍລົດຊັ້ນນຳໃນປັດຈຸບັນນີ້ ແລະ ທ່ານຈະໄດ້ສຳຜັດຕົວຈິງກ່ອນຕັດສິນໃຈຊື້ ໂດຍການເຂົ້າໄປນັ່ງ ໄປຈັບພວງມາໄລ ແລະ ສຳຫຼວດລາຍລະອຽດທີ່ໜ້າສົນໃຈ ເຊິ່ງຈະເປັນປະສົບການທີ່ແຕກຕ່າງຈາກການເບິ່ງຈາກຮູບ ຫຼື ມາໃຫ້ເບິ່ງພາບມຸມສູງຂອງງານໂອໂຕໂຊ 2025 ທ້າຍປີ 2025 ທຸກຄົນ. ຢ່າລືມມາເດີທຸກຄົນເດີ ໃຜທີ່ຢູ່ນະຄອນຫຼວງວຽງຈັນ ຢາກອອກລົດອອກລາ ມາສຶກສາເບິ່ງລົດກ່ອນຊື້ໂຕຈິງໄດ້ ມີຫຼາຍລຸ້ນຫຼາຍແບບ ມີທັງນ້ຳມັນ ມີທັງໄຟຟ້າ ທຸກຄົນ ສາມາດມາເບິ່ງດ້ວຍໂຕທ່ານເອງໄດ້ ມາເບິ່ງ ມາສຳຜັດກັບລົດໂຕຈິງໄດ້ ກ່ອນຕັດສິນໃຈຊື້ລົດໃຫຍ່ສັກຄັນໜຶ່ງ ວ່າເຮົາມັກລຸ້ນໃດ ມັກຍີ່ຫໍ້ໃດ ນ້ຳມັນ ຫຼືວ່າໄຟຟ້າ ຫຼືວ່ານ້ຳມັນບວກໄຟຟ້າ ໃຊ້ງານລວມກັນ ຈັ່ງຊີ້ກໍມີຄົບທຸກຄົນ ມີທຸກລຸ້ນເລີຍ. ອັດຕາເງິນສົດ ຫຼື ອັດຕາເງິນຜ່ອນຂອງພະນັກງານ ເພິ່ນຈະແນະນຳໃຫ້ລາຍລະອຽດ ງານໂອໂຕໂຊ 2025 ມີຫຼາຍລຸ້ນຫຼາຍແບຣນເຂົ້າຮ່ວມຢູ່. ກັບງານວາງສະແດງລົດວຽງຈັນນານາຊາດໂອໂຕໂຊ ປະຈຳປີ 2025. ເອົາລະທຸກຄົນ ສຳລັບຄລິບນີ້ກໍຊິຝາກໄວ້ພຽງສ່ຳນີ້ເດີທຸກຄົນເດີ ເຈີກັນໃໝ່ຄລິບຕໍ່ໄປ. ງານເຂົາແມ່ນຮອດວັນທີ 8 ທີ 7 ຂໍໂທດທຸກຄົນ ວັນທີ 7 ເດືອນ 12 ນີ້ແຫຼະ ອີກອາທິດໜ້ານີ້ກໍແມ່ນແຫຼະ ວັນທິດນີ້ກໍແມ່ນ ວັນເສົາວັນທິດນີ້ກໍຈົບແລ້ວທຸກຄົນ ຢ່າລືມມາເບິ່ງມາຊົມໄດ້. ສຳລັບຄລິບນີ້ກໍຊິຝາກໄວ້ພຽງສ່ຳນີ້ເດີທຸກຄົນເດີ ເຈີກັນໃໝ່ຄລິບຕໍ່ໄປ. ສຳລັບຄລິບນີ້ກໍສະບາຍດີ.